ພົບກັນອີກຄັ້ງໜຶ່ງ ສອງພົນເອກ ເຊິ່ງເປັນຜູ້ນຳສູງສຸດທາງດ້ານການທະຫານລະຫວ່າງລາວ-ຫວຽດນາມ ພໍ້ກັນເປັນຄັ້ງທຳອິດ ຫຼັງຈາກທີ່ຜູ້ນຳທາງດ້ານການທະຫານ ສປປ ລາວ ໄດ້ຮັບຕຳແໜ່ງກາຍເປັນພົນເອກ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານ ການເຄື່ອນໄຫວທາງດ້ານກອງທັບ ສປປ ລາວ ແລະ ກອງທັບ ສສ ຫວຽດນາມເນາະ. ໃນຂະນະທີ່ທ່ານໂຕເລີມເນາະ ຜູ້ນຳແຫ່ງປະເທດຫວຽດນາມ ແລະ ນາຍົກລັດຖະມົນຕີຂອງປະເທດຫວຽດນາມ ພ້ອມຄະນະໄດ້ເດີນທາງມາຢ້ຽມຢາມ ສປປ ລາວ ໄດ້ມາປະຊຸມຮ່ວມກັນເນາະ. ຫຼັງຈາກນັ້ນກະມີລັດຖະມົນຕີກະຊວງປ້ອງກັນປະເທດຫວຽດນາມກະໄດ້ເດີນທາງມານຳ ແລະ ກະໄດ້ພົບປະເນາະ ພູດຄຸຍໂອ້ລົມປະຊຸມກັບລັດຖະມົນຕີກະຊວງປ້ອງກັນປະເທດຂອງ ສປປ ລາວ ຂອງພວກເຮົາ. ເນື້ອໃນໃຈຄວາມທີ່ຈັບໄດ້ ທ່ານຜູ້ຊົມ, ມີຫຼາຍສິ່ງຫຼາຍຢ່າງທີ່ວາງແຜນຈະເຮັດຮ່ວມກັນລະຫວ່າງສອງກອງທັບລາວ-ຫວຽດນາມ. ໜຶ່ງໃນນັ້ນກໍຄືອາດຈະຟື້ນຄືນຊີບເນາະ ສ້າງສັນຍະລັກເສັ້ນທາງໂຮຈິມິນ ຕາມສັນສາຍພູເຂົາ ອອກຈາກຫວຽດນາມ ທະລຸເຂົ້າເຂດພາກກາງຂອງລາວ ແລ້ວກໍທະລຸເຂົ້າກຳປູເຈຍເນາະ. ແລ້ວທີ່ສຳຄັນ ຈະມີແຜນການພົບປະກັນລະຫວ່າງສາມຝ່າຍ ລັດຖະມົນຕີກະຊວງປ້ອງກັນປະເທດ ສປປ ລາວ, ລັດຖະມົນຕີກະຊວງປ້ອງກັນປະເທດ ສສ ຫວຽດນາມ ແລະ ກໍລັດຖະມົນຕີກະຊວງປ້ອງກັນປະເທດ ສປ ຈີນ. ສາມປະເທດອ້າຍນ້ອງທີ່ຢູ່ຕິດຈອດກັນທີ່ມີພົມແດນ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບນີ້ນຳກັນ, ເຊິ່ງເປັນຄລິບການຕ້ອນຮັບການມາເຢືອນຢ່າງເປັນທາງການອີກຄັ້ງໜຶ່ງ ຂອງຜູ້ນຳທາງດ້ານການທະຫານ ສປປ ລາວ ແລະ ກະຜູ້ນຳທາງດ້ານການທະຫານຂອງ ສສ ຫວຽດນາມ. ລາຍລະອຽດຈະເປັນແນວໃດ ໃຫ້ທຸກຄົນໄປຊົມຈາກໂທລະພາບກອງທັບ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. 2026 ນີ້ຢູ່ທີ່ ໃນວັນທີ 5 ກຸມພາ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດລາວ, ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າພົບປະຂອງສະຫາຍພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ເນື່ອງໃນໂອກາດຕິດຕາມສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດນີ້ ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ສະຫາຍພົນເອກ ຟານ ວັນຢາງ ທີ່ໄດ້ຮັບການເລືອກຕັ້ງເຂົ້າໃນກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ ສະໄໝທີ 14 ພ້ອມດ້ວຍບັນດາສະຫາຍນາຍທະຫານຂັ້ນສູງຂອງກອງທັບປະຊາຊົນຫວຽດນາມ ທີ່ໄດ້ຮັບການເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມເຊັ່ນກັນ. ໂອກາດດຽວກັນ, ສະຫາຍພົນເອກ ຟານ ວັນຢາງ ກໍໄດ້ຕີລາຄາສູງຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງສະແດງຄວາມຊົມເຊີຍຕໍ່ສະຫາຍພົນເອກ ຄຳລຽງ ອຸທະໄກສອນ ທີ່ໄດ້ຮັບການເລື່ອນຊັ້ນເປັນພົນເອກ. ພ້ອມກັນນີ້, ສອງສະຫາຍລັດຖະມົນຕີກະຊວງປ້ອງກັນປະເທດລາວ ແລະ ຫວຽດນາມ ໄດ້ຕີລາຄາຄືນການພົວພັນຮ່ວມມືຮອບດ້ານ ຕາມອະນຸສັນຍາ ແລະ ແຜນການຮ່ວມມືປະຈຳປີ ລະຫວ່າງສອງກອງທັບລາວ-ຫວຽດນາມໃນໄລຍະຜ່ານມາ, ພ້ອມທັງປຶກສາຫາລືແຜນການຮ່ວມມືໃນຕໍ່ໜ້າ, ເຊິ່ງຈະສືບຕໍ່ຈັດຕັ້ງຜັນຂະຫຍາຍບັນດາແຜນວຽກຕ່າງໆ ໃນການຮ່ວມມືຂອງແຕ່ລະຂົງເຂດ ແລະ ບັນດາຂະແໜງການໃຫ້ເປັນຮູບປະທຳ ແລະ ມີຜົນສຳເລັດສູງສຸດຕາມຄາດໝາຍທີ່ວາງໄວ້. ສືບຕໍ່ເປັນເສົາຄ້ຳດ້ານຄວາມໝັ້ນຄົງໃຫ້ແກ່ການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງຊາດລາວ-ຫວຽດນາມ ໃຫ້ນັບມື້ໝັ້ນຄົງທະນົງແກ່ນ ແລະ ເລິກເຊິ່ງຂຶ້ນກວ່າເກົ່າ. ສືບຕໍ່ຊຸກຍູ້ໂຄງການກໍ່ສ້າງແຜ່ນສີລາຈາລຶກຮ່ອງຮອຍປະຫວັດສາດ 18 ຈຸດ ຢູ່ຕາມເສັ້ນທາງສາຍພູຫຼວງໂຮຈິມິນ 559 ເຊິ່ງຄາດກະໃນປີ 2027 ໃຫ້ສຳເລັດບາງຈຸດ. ສືບຕໍ່ເອົາໃຈໃສ່ ແລະ ປະສານສົມທົບໃນການຄຸ້ມຄອງວຽກງານຊາຍແດນໃຫ້ໄດ້ດີ ເພື່ອສ້າງຊາຍແດນຂອງສອງປະເທດເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ການຮ່ວມມືໝັ້ນຄົງ ແລະ ພັດທະນາ. ໃນນີ້, ສອງຝ່າຍລາວ-ຫວຽດນາມຈະໄດ້ເອກະພາບກັບຝ່າຍຈີນ ໃນການຈັດຕັ້ງກິດຈະກຳພົບປະແລກປ່ຽນມິດຕະພາບປ້ອງກັນຊາດ ເຂດຊາຍແດນລາວ-ຫວຽດນາມ-ຈີນ ຄັ້ງທີ 1 ໃນປີ 2026. ທັງນີ້ກໍເພື່ອຮັດແໜ້ນການພົວພັນຮ່ວມມືໃນທຸກຂົງເຂດວຽກງານ ໃຫ້ໄດ້ຮັບການພັດທະນາ ແລະ ສືບຕໍ່ໃນການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດໄປ. ພ້ອມທັງເປັນການເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບລາວ-ຫວຽດນາມ ໃຫ້ໄດ້ຮັບການເສີມຂະຫຍາຍ ແລະ ແຕກດອກອອກຜົນກ້າວຂຶ້ນຢ່າງບໍ່ຢຸດຢັ້ງ. ອັນນີ້ກໍຄືຄວາມຮັກແໜ້ນສາມັກຄີປອງດອງ ທຸກຊົນຊັ້ນ, ທຸກຂັ້ນ, ບໍ່ວ່າຈະເປັນພາກປະຊາຊົນ, ພາກກອງທັບ, ພາກກົມການເມືອງ, ນັບຕັ້ງແຕ່ລະດັບສູງສຸດຈົນຮອດຮາກຖານ, ມີການໄປມາຫາສູ່ພົວພັນກັນຕະຫຼອດເວລາ. ທ່ານຜູ້ຊົມ FC ແຟນຄລັບ, ຍາມໃດກອງທັບລາວ ແລະ ກອງທັບຫວຽດນາມ ກໍໄດ້ປະສານງານຮ່ວມມືກັນ ເປັນມິດເປັນສະຫາຍ ເປັນອ້າຍນ້ອງກັນ. ທາງຫວຽດນາມເນາະ ມີອັນໃດກະຊ່ວຍເຫຼືອກອງທັບລາວເຮົາເປັນປະຈຳຢູ່ແລ້ວນະ, ເຖິງແມ່ນວ່າສື່ສັງຄົມອອນລາຍອາດຈະບໍ່ຄ່ອຍໄດ້ເຫັນໃນຊ່ວງຫຼາຍສິບປີທີ່ຜ່ານມາ, ແຕ່ໃນລະຫຼັງໆປະມານ 2-3 ປີທີ່ຜ່ານມານີ້ ຈະເຫັນໄດ້ວ່າເນາະ ຈະເຫັນສື່ສັງຄົມໂຊຊຽວອອກມາເຜີຍແຜ່ຄວາມສາມັກຄີ, ຄວາມຮັກແໜ້ນ ອ້າຍນ້ອງສອງຊາດລາວຫວຽດນາມ ໄດ້ຖືກເຜີຍແຜ່ອອກມາເປັນປະຈຳ ເປັນປະຈຳ. ເຮົາກໍຈຶ່ງໄດ້ເຫັນ, ສະໄໝກ່ອນນີ້ເຮົາບໍ່ໄດ້ເຫັນໃນຮູບພາບແບບນີ້ນະ, ບໍ່ຄ່ອຍໄດ້ເຫັນ. ແຕ່ປັດຈຸບັນນີ້ຄືຖືກເຜີຍແຜ່ອອກມາຕະຫຼອດ, ນັບຕັ້ງແຕ່ປະທານປະເທດ, ນາຍົກລັດຖະມົນຕີ, ບັນດາກະຊວງຕ່າງໆ ກໍໄດ້ໃຫ້ຄວາມຊ່ວຍເຫຼືອເຊິ່ງກັນແລະກັນ ແລະ ເຮົາກໍມີຄວາມອຸ່ນອົກອຸ່ນໃຈ ທັງກອງທັບຫວຽດນາມເນາະ, ຍາມໃດກໍຊ່ວຍເຫຼືອກອງທັບລາວຂອງພວກເຮົາ. ອາວຸດຍຸດໂທປະກອນຫວຽດນາມນີ້ເຂັ້ມແຂງກວ່າເຮົາຫຼາຍ. ເຖິງແມ່ນວ່າເຮົາຈະມີອາວຸດທີ່ນ້ອຍ, ແຕ່ຢ່າລືມວ່ານະ ເວລາເກີດເສິກສົງຄາມ, ຫວຽດນາມພ້ອມທີ່ຈະຍົກອາວຸດຍຸດໂທປະກອນມາຊ່ວຍເຫຼືອລາວເຮົາ ໂດຍທີ່ບໍ່ຕ້ອງຄິດອີ່ຫຍັງກັງວົນຫຼາຍ. ຖ້າເປັນຊາດອື່ນຈະຊ່ວຍເຫຼືອກັນ, ເວລາຊາດເພື່ອນມິດເກີດເສິກສົງຄາມ ກໍຕ້ອງປະຊຸມສະພົງ ປະຊຸມສະພາ ຂໍຄຳເຫັນນູ້ນນີ້ນັ້ນ. ແຕ່ຫວຽດນາມກັບລາວບໍ່ຈຳເປັນ. ຖ້າລາວເອີ່ຍປຶບ ໄປຫາທາງກອງທັບເພິ່ນ, ກອງທັບເພິ່ນກິ້ງກ້າງຫາແຕ່ຜູ້ນຳລະດັບສູງ, ຕັດສິນໃຈກັນບາດນັ້ນ ຄືຍົກທັບມາຊ່ວຍກັນໄດ້ທັນທີທັນໃດ, ບໍ່ຈຳເປັນຕ້ອງໃຫ້ມັນເສຍເວລາລ້າໆ. ອັນນີ້ແຫຼະ ຄືສິ່ງໜຶ່ງທີ່ເປັນການຄ້ຳປະກັນຄວາມໝັ້ນຄົງໃຫ້ແກ່ປະເທດລາວຂອງພວກເຮົາ. ນອກຈາກກອງທັບເຮົາແລ້ວ ກໍຍັງມີກອງທັບຫວຽດນາມອ້າຍນ້ອງ ທີ່ພ້ອມທີ່ຈະຊ່ວຍເຫຼືອເຊິ່ງກັນແລະກັນ. ແລະ ເຮົາກໍເຊັ່ນດຽວກັນ, ຖ້າຫວຽດນາມຕ້ອງການ, ຖ້າຫວຽດນາມຫາກມີໄພຄຸກຄາມ, ກອງທັບລາວຂອງພວກເຮົາ ເຖິງວ່າຈະບໍ່ແມ່ນກອງທັບທີ່ເກັ່ງກ້າ, ແຕ່ກໍຈະສາມາດໄປຊ່ວຍຫວຽດນາມໄດ້ ເທົ່າທີ່ກອງທັບເຮົາມີກຳລັງໄດ້ນັ້ນເອງ. ເອົ້າ, ສອງອ້າຍນ້ອງຫວຽດນາມລາວສາມັກຄີກັນ ຈົນໃຫ້ມັນໄປເຖິງວັນສຸດທ້າຍທີ່ເຮົາພາກັນຈະເລີນຮຸ່ງເຮືອງ ເຂັ້ມແຂງທາງດ້ານກອງທັບ. ປະຊາຊົນຈະຢູ່ດີມີສຸກ ກະຂຶ້ນກັບສອງຊາດລາວອ້າຍນ້ອງສາມັກຄີຮ່ວມກັນ. ສຳລັບຄລິບນີ້ຝາກຝັງເອົາໄວ້ນຳອ້ອມອົກອ້ອມໃຈ FC ແຟນຄລັບຊາວລາວ ຊາວຫວຽດນາມອ້າຍນ້ອງກໍແລ້ວກັນ. ມີຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.